ເອຊາຍາ ບົດທີ 49 ຂໍ້ທີ 5 ແລະ ຂໍ້ທີ 6. ພະເຈົ້າຢາເວແຕ່ງຕັ້ງຂ້ານ້ອຍກ່ອນມື້ເກີດມາ ແລະ ໄດ້ເຮັດໃຫ້ຂ້ານ້ອຍເປັນຜູ້ຮັບໃຊ້ຂອງພະເຈົ້າ ເພື່ອໃຫ້ນຳປະຊາຊົນຂອງພະອົງກັບຄືນມາ ຄືອິດສະຣາເອນທີ່ແຕກກະຈັດກະຈາຍຄືນມາຫາພະເຈົ້າ. ພະເຈົ້າຢາເວໄດ້ໃຫ້ຂ້ານ້ອຍໄດ້ຮັບກຽດສັກສີ. ພະເຈົ້າຂອງຂ້ານ້ອຍເປັນບໍ່ແຫ່ງກຳລັງຂອງຂ້ານ້ອຍ. ພະອົງກ່າວວ່າ, ເຮົາມີພາລະກິດທີ່ຍິ່ງໃຫຍ່ໃຫ້ເຈົ້າຜູ້ຮັບໃຊ້ຂອງເຮົາເຮັດ, ບໍ່ແມ່ນພຽງແຕ່ໃຫ້ນຳຄວາມຍິ່ງໃຫຍ່ຂອງຊົນຊາດອິດສະຣາເອນທີ່ລອດຕາຍຂຶ້ນມາ, ແຕ່ຈະໃຫ້ເຈົ້າເປັນແສງສະຫວ່າງແກ່ບັນດາປະຊາຊາດທັງຫຼາຍ, ເພື່ອວ່າເຈົ້າຈະນຳຄວາມລອດພົ້ນຂອງເຮົາໄປເຖິງທີ່ສຸດປາຍແຜ່ນດິນໂລກ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນພະຄຸນຂອງພະເຈົ້າ, ພະບິດາເຈົ້າຂ້າ, ຂອບຄຸນພະອົງສຳລັບຖ້ອຍຄຳມື້ນີ້ທີ່ພະເຈົ້າໄດ້ມອບໃຫ້ກັບພວກລູກ, ພະບິດາເຈົ້າຂ້າ. ອະທິຖານທີ່ຖ້ອຍຄຳຂອງພະເຈົ້າຈະເຂົ້າມາເສີມສ້າງພວກລູກ, ຈະເປີດເຜີຍແຜນການຂອງພະອົງ, ຖ້ອຍຄຳຂອງພະອົງໃຫ້ກັບພວກລູກໄດ້ເຫັນດ້ວຍພະເຈົ້າ, ໃຫ້ພວກລູກໄດ້ຍິນ, ເພື່ອວ່າພວກລູກຈະເປັນຜູ້ປະຕິບັດຕາມພະຄຳ ແລະ ພວກລູກຈະບໍ່ໄດ້ເປັນຜູ້ຟັງເທົ່ານັ້ນ, ພະບິດາເຈົ້າຂ້າ. ໃຫ້ຖ້ອຍຄຳຂອງພະເຈົ້າໄດ້ຝັງຮາກເລິກລົງໃນຊີວິດຂອງພວກລູກ, ພະບິດາເຈົ້າຂ້າ, ແລະ ໃຫ້ພວກລູກໄດ້ເຮັດຕາມພະປະສົງ ແລະ ນ້ຳພະໄທຂອງພະອົງດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອແມນ. ສະບາຍດີພີ່ນ້ອງ, ຫວັງວ່າພີ່ນ້ອງທຸກໆຄົນຈະສະບາຍດີ. ໃນມື້ນີ້ຫົວຂໍ້ຂອງພວກເຮົາແມ່ນຄວາມລອດພົ້ນຈົນເຖິງທີ່ສຸດປາຍແຜ່ນດິນໂລກ. ກ່ອນທີ່ເຮົາຈະລົງເລິກພະຄຳ, ຂ້າພະເຈົ້າມີຄຳຖາມທີ່ຢາກມາຖາມພີ່ນ້ອງທຸກໆຄົນ. ກໍຄືວ່າ ພີ່ນ້ອງເຄີຍມີປະສົບການທີ່ເຮົາຖືກເລືອກແຕ່ງຕັ້ງໃຫ້ເຮັດອັນໃດອັນໜຶ່ງບໍ່? ຫຼືວ່າຖືກເລືອກເປັນຄະນະຫ້ອງເນາະ ສຳລັບຄົນທີ່ວ່າຍັງເປັນນັກຮຽນຢູ່ ຫຼືແມ້ແຕ່ວ່າໃນຕອນທີ່ເຮັດວຽກ ເຮົາຖືກເລືອກໂດຍໝູ່ຢູ່ຫ້ອງການ ຫຼືວ່າໂດຍອົງກອນເຮົາໃຫ້ເຮັດໂປຣເຈັກໃດໜຶ່ງ ຫຼືວ່າມີສິ່ງທີ່ໃຫ້ເຮົາໄດ້ເຮັດ, ພີ່ນ້ອງຮູ້ສຶກແບບໃດ? ບາງເທື່ອອາດຈະມີຄຳຖາມວ່າ ເອົ້າ ຄົນກໍມີນະບັກຫຼາຍໆ ແຕ່ວ່າເປັນຫຍັງຄືເລືອກເຮົາ? ຄົນອື່ນກໍມີບັກຫຼາຍໆ ແຕ່ວ່າເປັນຫຍັງຕ້ອງແມ່ນເຮົາ? ເຊິ່ງວ່າໃນມື້ນີ້ເນາະ ພີ່ນ້ອງ ເຮົາກໍຈະໄດ້ມາຮຽນຮູ້ເລື່ອງການທີ່ເຮົານຳເອົາຄວາມລອດພົ້ນໄປເຖິງທີ່ສຸດປາຍແຜ່ນດິນໂລກ. ຄືກັນເນາະ ໜ້າວຽກທີ່ເຮົາເຮັດກໍຈະມີພາລະກິດແມ່ນບໍ່ ທີ່ເຮັດໃຫ້ເຮົາຕ້ອງເຮັດໃຫ້ສຳເລັດ ແລະ ເຮົາອາດຈະເປັນຜູ້ນັ້ນທີ່ເຮົາຖືກເລືອກໃຫ້ເຮັດ ຫຼືວ່າເປັນຜູ້ທີ່ນຳພາທີມ. ແລະ ໃນມື້ນີ້ພີ່ນ້ອງ ເຮົາຈະມາຮຽນຮູ້ນຳກັນວ່າ ເຮົານຳຄວາມລອດພົ້ນໄປເຖິງທີ່ສຸດປາຍແຜ່ນດິນໂລກແບບໃດ ແລະ ເຮົາຈະເປັນຜູ້ຖືກເລືອກແບບໃດ. ຄືພີ່ນ້ອງ ຢູ່ໃນເອຊາຍາບົດທີ 49 ນີ້ແມ່ນເປັນບົດເພງຂອງຜູ້ຮັບໃຊ້, ເຊິ່ງວ່າຢູ່ໃນເອຊາຍານີ້ກໍມີຫຼາຍບົດດ້ວຍກັນເນາະ ທີ່ເວົ້າກ່ຽວກັບບົດເພງຂອງຜູ້ຮັບໃຊ້ ຫຼື ກາບກອນຂອງຜູ້ຮັບໃຊ້ ແລະ ຢູ່ໃນນີ້ສະເພາະເຈາະຈົງແມ່ນບົດທີ 49 ແມ່ນເປັນບົດເພງຂອງຜູ້ຮັບໃຊ້ ເປັນບົດທີສອງ. ແລະ ສາມຢ່າງເນາະພີ່ນ້ອງ ທີ່ຂ້າພະເຈົ້າຢາກຝາກໃຫ້ກັບພີ່ນ້ອງໃນມື້ນີ້ກໍຄື ອັນທຳອິດເນາະ ແມ່ນຖືກເລືອກໄວ້ເພື່ອພະປະສົງ. ຢູ່ໃນຂໍ້ທີ 5 ກ່າວວ່າ ພະເຈົ້າຢາເວແຕ່ງຕັ້ງຂ້ານ້ອຍກ່ອນມື້ເກີດມາ ແລະ ໄດ້ເຮັດໃຫ້ຂ້ານ້ອຍເປັນຜູ້ຮັບໃຊ້ຂອງພະເຈົ້າ ເພື່ອໃຫ້ນຳປະຊາຊົນຂອງພະອົງກັບຄືນມາ ຄືອິດສະຣາເອນທີ່ແຕກກະຈັດກະຈາຍຄືນມາຫາພະເຈົ້າ. ພະເຈົ້າຢາເວໄດ້ໃຫ້ຂ້ານ້ອຍໄດ້ຮັບກຽດສັກສີ. ພະເຈົ້າຂອງຂ້ານ້ອຍເປັນບໍ່ແຫ່ງກຳລັງຂອງຂ້ານ້ອຍ. ເຊິ່ງວ່າພະເຈົ້າເນາະ ຢູ່ໃນນີ້ເປັນເອຊາຍາທີ່ວ່າລາວໄດ້ເວົ້າວ່າ ພະເຈົ້າໄດ້ແຕ່ງຕັ້ງລາວ ຫຼືວ່າແຕ່ງຕັ້ງຂ້ານ້ອຍກ່ອນມື້ເກີດມາ ແລະ ໄດ້ເຮັດໃຫ້ຂ້ານ້ອຍເປັນຜູ້ຮັບໃຊ້ຂອງພະເຈົ້າ. ເອຊາຍາລາວຮັບຮູ້ວ່າພະເຈົ້າໄດ້ເລືອກເອົາລາວໄວ້ແລ້ວຕັ້ງແຕ່ມື້ທີ່ລາວເກີດມາ. ເຊິ່ງວ່າຢູ່ໃນຂໍ້ທີ 1 ເນາະພີ່ນ້ອງ, ຖ້າພີ່ນ້ອງກັບໄປອ່ານກໍຈະເຫັນວ່າ ໃນຂໍ້ທີ 1 ກ່າວວ່າ ພະເຈົ້າຢາເວໄດ້ເລືອກເອົາຂ້ອຍໄວ້ຕັ້ງແຕ່ມື້ເກີດມາ ແລະ ໄດ້ຕັ້ງຊື່ໃຫ້ຕັ້ງແຕ່ມື້ຢູ່ໃນທ້ອງແມ່. ກໍຄືພະເຈົ້າໄດ້ເລືອກເອົາລາວໄວ້ແລ້ວ ແລະ ພະເຈົ້າແຕ່ງຕັ້ງຊື່ໃຫ້ພ້ອມຕັ້ງແຕ່ມື້ທີ່ຢູ່ໃນທ້ອງແມ່. ແລະ ໃນຂໍ້ທີ 2 ກັບຂໍ້ທີ 3 ຍັງກ່າວວ່າ ພະອົງໃຫ້ຖ້ອຍຄຳຂອງຂ້ອຍເປັນຄືດາບຄົມໆ ແລະ ປົກປັກຮັກສາໄວ້ດ້ວຍມືຂອງພະເຈົ້າ. ພະອົງໄດ້ເຮັດໃຫ້ຂ້ອຍເປັນດັ່ງລູກທະນູທັງແຫຼມຄົມ ພ້ອມທີ່ຈະໃຊ້ການໂລດ. ອັນນີ້ແມ່ນເອຊາຍາໄດ້ເຮັດໃຫ້ເຮົາເຫັນວ່າ ພະເຈົ້າໄດ້ເປັນຜູ້ທີ່ເລືອກເອົາລາວໄວ້ແລ້ວ. ແຕ່ເຮົາຮູ້ວ່າພີ່ນ້ອງ ທ້າຍທີ່ສຸດແມ່ນຜູ້ທີ່ວ່າເປັນຜູ້ຮັບໃຊ້ຂອງຊົນຊາດອິດສະຣາເອນ ທີ່ພະບິດາໄດ້ຊົງເລືອກໄວ້ ນັ້ນກໍຄື ພະບຸດ ກໍຄືພະເຢຊູຄຣິດ ຜູ້ທີ່ພະເຈົ້າໄດ້ແຕ່ງຕັ້ງມາເປັນຜູ້ຮັບໃຊ້ສູງສຸດຂອງຊົນຊາດອິດສະຣາເອນ. ເຮົາຮູ້ວ່າພະຄຣິດ ລົງມາເພື່ອວ່າຈະເປັນຜູ້ຮັບໃຊ້ສູງສຸດ. ພະຄຣິດເປັນຜູ້ທີ່ຖືກເລືອກໄວ້ແລ້ວ ແລະ ຖ້າເຮົາຄິດວ່າເຮົາເປັນຜູ້ຮັບໃຊ້ສູງສຸດ, ບໍ່ແມ່ນພີ່ນ້ອງ, ຜູ້ທີ່ຮັບໃຊ້ສູງສຸດແມ່ນພະຄຣິດ ເປັນຜູ້ທີ່ເສຍສະຫຼະ ແລະ ເປັນຜູ້ທີ່ຖືກເລືອກໄວ້ໃຫ້ເປັນຜູ້ຮັບໃຊ້ຂອງຊົນຊາດອິດສະຣາເອນ. ແລະ ໃນຂໍ້ທີ 2 ຖືກເລືອກໄວ້ເພື່ອເປັນແສງສະຫວ່າງ. ໃນຂໍ້ທີ 6 ກ່າວວ່າ, ພະອົງກ່າວວ່າ, ເຮົາມີພາລະກິດທີ່ຍິ່ງໃຫຍ່ໃຫ້ເຈົ້າຜູ້ຮັບໃຊ້ຂອງເຮົາເຮັດ, ບໍ່ແມ່ນພຽງແຕ່ໃຫ້ນຳເອົາຄວາມຍິ່ງໃຫຍ່ຂອງຊົນຊາດອິດສະຣາເອນທີ່ລອດຕາຍຂຶ້ນມາ, ແຕ່ຈະໃຫ້ເຈົ້າເປັນແສງສະຫວ່າງແກ່ບັນດາປະຊາຊາດທັງຫຼາຍ. ພີ່ນ້ອງ, ເໝືອນດັ່ງທີ່ຂ້າພະເຈົ້າກ່າວໄປວ່າ, ນີ້ເປັນການທຳນວາຍເຖິງພະຄຣິດຜູ້ທີ່ລົງມາເປັນຜູ້ທີ່ເຕີມເຕັມພັນທະສັນຍາ, ເຊິ່ງວ່າພະຄຣິດທີ່ເກີດຢູ່ໃນຊົນຊາດອິດສະຣາເອນເປັນຜູ້ທີ່ພະອົງຖືກເລືອກໄວ້ແລ້ວເນາະ. ແຕ່ການທີ່ຖືກເລືອກຂອງພະອົງໃຫ້ເປັນຜູ້ຮັບໃຊ້ນີ້ບໍ່ແມ່ນສະເພາະແຕ່ຊົນຊາດອິດສະຣາເອນ, ແຕ່ພະອົງຍັງຖືກເລືອກໄວ້ໃຫ້ເປັນແສງສະຫວ່າງຂອງຄົນທົ່ວໂລກ ຫຼື ຄົນທັງຫຼາຍ. ເອຊາຢາບົດທີ 42 ຂໍ້ທີ 6 ກ່າວວ່າ, ເຮົາຄືພະເຈົ້າຢາເວ, ເຮົາໄດ້ເອີ້ນເຈົ້າຕາມແຜນການອັນສັດຊື່ຂອງເຮົາ ທີ່ໃຫ້ຄວາມຍຸຕິທຳແກ່ໂລກ, ໂດຍທາງເຈົ້າຈະເຮັດໃຫ້ພັນທະສັນຍາກັບທຸກຄົນ ແລະ ເຮົາຈະໃຫ້ແສງສະຫວ່າງແກ່ໂລກ. ນີ້ເປັນການທຳນວາຍເຖິງຜູ້ຮັບໃຊ້ຂອງ ໝາຍເຖິງພະຄຣິດເນາະ, ຜູ້ທີ່ຈະລົງມາ ແລະ ເປັນແສງສະຫວ່າງໃຫ້ກັບຄົນທັງໂລກ, ຈະເປັນຜູ້ທີ່ເຕີມເຕັມພັນທະສັນຍາທັງໝົດ. ຢູ່ໃນໂຢຮັນເນາະ ບົດທີ 8 ຂໍ້ທີ 12 ນີ້ເປັນການທີ່ວ່າພະຄຣິດໄດ້ເວົ້າຕໍ່ກັບປະຊາຊົນຄົນຢິວວ່າ ພະອົງນີ້ແຫຼະເປັນແສງສະຫວ່າງຂອງໂລກ, ຜູ້ທີ່ຕາມເຮົາມາຈະມີຄວາມສະຫວ່າງແຫ່ງຊີວິດ ແລະ ຈະບໍ່ເດີນຢູ່ໃນຄວາມມືດຈັກເທື່ອ. ອັນນີ້ເປັນການທີ່ເອຊາຢາໄດ້ເວົ້າເຖິງວ່າຈະມີແມ່ນບໍ່ ທີ່ໝາຍເຖິງເຮົາທີ່ຈະລົງມາເປັນຜູ້ຮັບໃຊ້, ແຕ່ພະຄຣິດ ຕອນທີ່ພະຄຣິດລົງມາເກີດແລ້ວ, ພະຄຣິດໄດ້ເວົ້າຕໍ່ກັບຄົນຢິວວ່າ ເຮົານີ້ແຫຼະເປັນແສງສະຫວ່າງຂອງໂລກ. ນັ້ນໝາຍຄວາມວ່າສິ່ງທີ່ເອຊາຢາກ່າວ, ຕອນນີ້ພະຄຣິດໄດ້ເຂົ້າມາເຕີມເຕັມແລ້ວ ແລະ ຜູ້ທີ່ຍ່າງໃນພະອົງຈະບໍ່ພົບຄວາມມືດຈັກເທື່ອ. ແລະ ຢູ່ໃນກິດຈະການເນາະ ບົດທີ 13 ຂໍ້ທີ 47 ຍັງກ່າວວ່າ, ເພາະເລື່ອງນີ້ແຫຼະ ພະອົງຜູ້ເປັນເຈົ້າໄດ້ສັ່ງເຮົາວ່າ, ເຮົາໄດ້ຕັ້ງເຈົ້າໄວ້ໃຫ້ເປັນແສງສະຫວ່າງແກ່ຄົນທັງຊາດ, ເພື່ອວ່າເຈົ້າຈະເປັນເຮັດໃຫ້ຄົນທັງຫຼາຍໄດ້ພົ້ນ. ພີ່ນ້ອງ, ພະຄຣິດໄດ້ເປັນແສງສະຫວ່າງຂອງຄົນທັງໂລກ. ແລະ ຕອນນີ້ພີ່ນ້ອງເຊື່ອ ແລະ ໄວ້ວາງໃຈແລ້ວບໍ່ ວ່າພະຄຣິດໄດ້ເປັນແສງສະຫວ່າງໃນການດຳເນີນຊີວິດຂອງເຮົາ? ເມື່ອກ່ອນເຮົາອາດຈະເດີນຢູ່ໃນຄວາມມືດ, ເຮົາອາດຈະພົບກັບຫຼາຍຢ່າງທີ່ມັນເປັນຄວາມມືດທາງດ້ານຝ່າຍໂລກນີ້, ແຕ່ຕອນນີ້ເຮົາຮູ້ວ່າພະຄຣິດຜູ້ທີ່ຊົງຖືກເລືອກໃຫ້ເປັນແສງສະຫວ່າງຂອງໂລກ ແລະ ເຮົາທີ່ຮູ້ຈັກພະຄຣິດແລ້ວ, ເຮົາເຊື່ອ ແລະ ໄວ້ວາງໃຈແລ້ວບໍ່ວ່າເຮົາມີແສງສະຫວ່າງໃນພະຄຣິດຢູ່ໃນໂຕເຮົາ? ແລະ ຂໍ້ສຸດທ້າຍ, ຖືກເລືອກໄວ້ເພື່ອອອກໄປ. ຢູ່ໃນຂໍ້ທີ 6 ຄືເກົ່າເນາະ, ເພື່ອວ່າເຈົ້າຈະນຳຄວາມລອດພົ້ນຂອງເຮົາໄປເຖິງທີ່ສຸດປາຍແຜ່ນດິນໂລກ. ນະຕອນນີ້ແມ່ນການທີ່ເຮົາ ໃນຖານະທີ່ເປັນຜູ້ທີ່ຮັບໃຊ້ພະເຈົ້າ, ໃນການທີ່ເປັນຜູ້ເຊື່ອພະເຈົ້າເນາະ, ເຮົາຮູ້ວ່າພະຄຣິດເປັນຜູ້ທີ່ຖືກເລືອກໄວ້ທີ່ໃຫ້ເກີດຢູ່ໃນຊົນຊາດອິດສະຣາເອນ, ເປັນຜູ້ທີ່ຖືກເລືອກໃຫ້ພະບິດາມີພະປະສົງໃຫ້ກັບພະອົງ. ເຮົາຮູ້ວ່າພະຄຣິດຖືກເລືອກໄວ້ໃຫ້ເປັນແສງສະຫວ່າງທີ່ຢູ່ໃນໂລກ ແລະ ເຮົາທີ່ວ່າພະຄຣິດ ຫຼືວ່າພະເຈົ້າຈະນຳໃຊ້ເຮົາໃນການທີ່ຈະອອກໄປປະກາດຂ່າວປະເສີດເພື່ອຄວາມລອດພົ້ນຂອງພະອົງຈະໄປເຖິງທີ່ສຸດປາຍແຜ່ນດິນໂລກ. ພີ່ນ້ອງ, ຄືກັນກັບໂຕຄຳຖາມທີ່ຂ້າພະເຈົ້າຖາມແຕ່ເບື້ອງຕົ້ນເນາະວ່າ ເຮົາອາດຈະຖືກເລືອກເພື່ອຍ້ອນວ່າມີພາລະກິດໃຫ້ເຮົາໄດ້ເຮັດ. ຄືກັນ, ຄືຕອນນີ້ເຮົາຮູ້ວ່າພະເຈົ້າໄດ້ມີພາລະກິດເພື່ອໃຫ້ພະຄຣິດໄດ້ລົງມາແລ້ວ ແລະ ຕໍ່ໄປແມ່ນການທີ່ຈະນຳເອົາສິ່ງທີ່ພະຄຣິດໄດ້ເຮັດ, ພາລະກິດທີ່ພະອົງໄດ້ເຮັດສຳເລັດນັ້ນອອກໄປ ເພື່ອໃຫ້ຊົນຊາດໄດ້ຮັບຮູ້ ໄດ້ຮັບເຫັນ, ແມ່ນເຮົາຕ້ອງເປັນພະຍານໃນເລື່ອງນີ້ ແລະ ພະເຈົ້າຈະນຳໃຊ້ເຮົາໄປ. ພະເຈົ້າຈະນຳໃຊ້ຄຣິສຕະຈັກໃນການທີ່ຈະສົ່ງຄົນອອກໄປ ແລະ ນຳໃຊ້ທຸກຄົນຢູ່ໃນຄຣິສຕະຈັກເພື່ອເປັນພະຍານ. ແລະ ຄຳຖາມກໍຄືວ່າ ແລະ ພີ່ນ້ອງເດ? ຕອນນີ້ພີ່ນ້ອງພ້ອມທີ່ຈະເປັນພະຍານ? ພີ່ນ້ອງພ້ອມທີ່ຈະນຳເອົາຄວາມລອດພົ້ນໄປເຖິງທີ່ສຸດປາຍແຜ່ນດິນໂລກແລ້ວບໍ່? ພີ່ນ້ອງເຊື່ອ ແລະ ໄວ້ວາງໃຈບໍ່ວ່າເຮົາເປັນຜູ້ທີ່ຖືກເລືອກເພື່ອໃຫ້ອອກໄປໃນການທີ່ຈະປະກາດຂ່າວປະເສີດ, ໃນການທີ່ຈະປະກາດເລື່ອງລາວທີ່ພະຄຣິດໄດ້ເຮັດທີ່ໄມ້ກາງແຂນເພື່ອພວກເຮົາ? ເຊິ່ງວ່າສິ່ງທີ່ເຮົາຈະເອົາໄປປະກາດເນາະ ຢູ່ໃນກິດຈະການບົດທີ 26 ຂໍ້ທີ 23 ກ່າວວ່າ ພະຄຣິດຕ້ອງທົນທຸກທໍລະມານ ແລະ ເປັນຜູ້ທຳອິດທີ່ເປັນຄືນມາຈາກຕາຍ ເພື່ອຈະປະກາດຄວາມສະຫວ່າງທີ່ນຳໄປສູ່ຄວາມລອດພົ້ນແກ່ຄົນຈິວ ແລະ ຄົນຕ່າງຊາດ. ການທີ່ເຮົາຈະໄດ້ຮັບຄວາມລອດພົ້ນແມ່ນເລື່ອງລາວທີ່ພະຄຣິດໄດ້ເຮັດທີ່ໄມ້ກາງແຂນ ແລະ ເຮົາຮູ້ວ່າສິ່ງທີ່ເຮົາຈະນຳໄປປະກາດນັ້ນໝາຍເຖິງເລື່ອງລາວ ແລະ ສິ່ງທີ່ພະຄຣິດໄດ້ເຮັດ. ພີ່ນ້ອງພ້ອມແລ້ວບໍ່ໃນມື້ນີ້ທີ່ຈະໃຫ້ພະເຈົ້າໄດ້ນຳໃຊ້ພີ່ນ້ອງ? ເຊັ່ນ ເລີ່ມຕົ້ນຈາກຊາມາເຣຍຂອງພີ່ນ້ອງ, ຢູດາຍ ແລະ ຈົນເຖິງທີ່ສຸດປາຍແຜ່ນດິນໂລກ, ນັ້ນກໍຄືຄອບຄົວຂອງເຮົາ, ໝູ່ຄູ່ຂອງເຮົາ, ຊຸມຊົນຂອງເຮົາ, ຄົນທີ່ເຮົາໄດ້ພົບເຈີ ແລະ ທ້າຍທີ່ສຸດແມ່ນຈົນເຖິງທີ່ສຸດປາຍແຜ່ນດິນໂລກ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນພະຄຸນຂອງພະເຈົ້າ. ພະອົງ ຂອບຄຸນພະເຈົ້າທີ່ພະເຈົ້າໄດ້ເລືອກພະເຢຊູຄຣິດເພື່ອພະປະສົງຂອງພະອົງ. ຂອບຄຸນພະເຈົ້າທີ່ພະອົງໄດ້ເລືອກພະຄຣິດໃນການທີ່ເປັນແສງສະຫວ່າງໃຫ້ກັບຄົນທັງໂລກ ແລະ ຂອບຄຸນພະອົງທີ່ພະເຈົ້າໄດ້ເລືອກພວກລູກໃນການທີ່ຈະເປັນພະຍານ ແລະ ນຳເອົາຄວາມລອດພົ້ນໃນສິ່ງທີ່ພະຄຣິດໄດ້ເຮັດທີ່ໄມ້ກາງແຂນ ໃຫ້ພວກລູກໄດ້ອອກໄປປະກາດ ເພື່ອໃຫ້ຄົນທັງໂລກໄດ້ຮັບຮູ້, ໄດ້ເຫັນ ແລະ ໄດ້ຍິນເລື່ອງລາວທີ່ພະຄຣິດໄດ້ກະທຳກັບຊີວິດຂອງພວກລູກທຸກໆຄົນ. ພະເຈົ້າ ຂໍພະອົງໂຜດນຳໃຊ້ພວກລູກດ້ວຍ, ໃຫ້ພວກລູກຮັບຟັງຖ້ອຍຄຳຂອງພະເຈົ້າດ້ວຍຄວາມຊື່ສັດ, ດ້ວຍຄວາມສັດຊື່ ແລະ ໃຫ້ພວກລູກໄດ້ຟັງ ແລະ ໃຫ້ພວກລູກໄດ້ປະຕິບັດຕາມຖ້ອຍຄຳຂອງພະອົງ ເພື່ອຄວາມລອດພົ້ນຈະໄປເຖິງທີ່ສຸດປາຍແຜ່ນດິນໂລກດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອແມນ.